ສຳລັບໃນປັດຈຸບັນນີ້ ຖືວ່າອີກໜຶ່ງດ້ານທີ່ວ່າໄດ້ມີການພັດທະນາຢ່າງຕໍ່ເນື່ອງ ແລ້ວກໍບໍ່ຢຸດຢັ້ງອີກເນາະ ນັ້ນກໍຄືທາງດ້ານການຄົມມະນາຄົມ ຫຼືອີກທາງໜຶ່ງກໍຄືເປັນທາງດ້ານການຂົນສົ່ງ ຫຼືວ່າເປັນການໂດຍສານນັ້ນເອງເນາະ. ເຊິ່ງວ່າໃນປັດຈຸບັນນີ້ ສິ່ງໃດທີ່ວ່າເຮັດໃຫ້ເຮົານີ້ສະດວກ ແລ້ວກໍປອດໄພ ແລ້ວກໍວ່ອງໄວອີກ ນັ້ນກໍຄືເປັນການບໍລິການທາງດ້ານເທິງອາກາດນັ້ນເອງເນາະ. ເຊິ່ງວ່າໃນປັດຈຸບັນນີ້ທາງລັດວິສາຫະກິດການບິນລາວ ເພິ່ນກໍໄດ້ມີການນຳເຂົ້າເນາະ ກໍຄືເປັນເຮືອບິນລຳໃໝ່ນັ້ນເອງເຂົ້າມາ. ແຕ່ວ່າໃນຕອນນີ້ເຮົາກໍໄດ້ມີເປັນຕົວແທນທັງສອງທ່ານທີ່ວ່າເຂົ້າມາຢ້ຽມຢາມທີ່ລາຍການຂອງເຮົາ ພ້ອມທີ່ຈະໃຫ້ຂໍ້ມູນຢ່າງກະຈ່າງແຈ້ງນັ້ນເອງເນາະ. ນັ້ນກໍຄືທ່ານ ແສງປະເສີດ ມັດທຸຈານເນາະ ຮອງຜູ້ອຳນວຍການລັດວິສາຫະກິດການບິນລາວ ພ້ອມດ້ວຍທ່ານນາງ ວັນນະສອນ ແກ້ວດາລາ ຝ່າຍປະຊາສຳພັນ ແລະ ການຕະຫຼາດເນາະ ລັດວິສາຫະກິດການບິນລາວ. ໃນຕອນນີ້ທັງສອງທ່ານຢູ່ຂ້າງໆ ນຸດຖາກັນແລ້ວ. ສະບາຍດີ. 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 ເຈົ້າເນາະ ສຳລັບໃນມື້ນີ້ເນາະ ຍິນດີຕ້ອນຮັບທັງສອງທ່ານເຂົ້າສູ່ລາຍການຂອງພວກເຮົາ. ຍິນດີເຊັ່ນກັນ. ເຈົ້າ ແລ້ວກໍໃນມື້ນີ້ເພື່ອວ່າຈະເປັນການສຳພາດຢ່າງລະອຽດກັນເລີຍເນາະ ເພາະວ່າຫຼາຍຄົນນີ້ຢາກຈະຮູ້ເນາະ ກໍຄືວ່າບໍ່ວ່າຈະເປັນທາງດ້ານກ່ຽວກັບເລື່ອງຂອງຂໍ້ມູນຕ່າງໆ ກ່ຽວກັບເຮືອບິນລຳໃໝ່ນີ້ ຫຼືວ່າຈະເປັນທັງກ່ຽວກັບເລື່ອງຂອງລັດວິສາຫະກິດການບິນລາວເອງນຳ ຫຼາຍໆຄົນກໍຢາກຈະຮູ້ຂໍ້ມູນຫຍັງຕ່າງໆນັ້ນເອງເນາະ. ແຕ່ວ່າສຳລັບໃນຕອນນີ້ ເອົາເປັນວ່າຈະມາເລີ່ມທີ່ຄຳຖາມຂອງພີ່ຂອງນຸດຖາກັນເລີຍເນາະ ທີ່ວ່າຢາກຈະຮູ້ຈັກຫຼາຍ ນັ້ນກໍຄືວ່າເປັນກ່ຽວກັບລັດວິສາຫະກິດການບິນລາວນີ້ ທີ່ວ່າໄດ້ມີການສ້າງຕັ້ງ ຫຼືວ່າມີການເລີ່ມຕົ້ນເນາະ ດຳເນີນທຸລະກິດນີ້ມາຕັ້ງແຕ່ປີໃດແລ້ວເນາະ ຫຼືວ່າດົນນານປານໃດແລ້ວໃນຕອນນີ້? ເຈົ້າ ກໍຂໍສະແດງຄວາມຂອບໃຈນຳທີ່ທາງໂທລະພາບລາວສະຕາໄດ້ເຊື້ອເຊີນໃຫ້ລັດວິສາຫະກິດການບິນລາວມາຮ່ວມໃນລາຍການມື້ນີ້ ເພື່ອສ້າງຄວາມກະຈ່າງແຈ້ງໃຫ້ກັນກັບທ່ານຜູ້ຊົມຢູ່ທາງບ້ານ ຫຼືວ່າຜູ້ທີ່ສົນໃຈກ່ຽວກັນກັບທຸລະກິດການບິນຂອງພວກເຮົາໃນປັດຈຸບັນນີ້. ຕໍ່ຄຳຖາມທີ່ທ່ານຖາມມານີ້ກໍເປັນຄຳຖາມທີ່ໜ້າສົນໃຈ ເພື່ອວ່າເປັນຂໍ້ມູນໃຫ້ກັນກັບທ່ານຜູ້ຊົມຢູ່ທາງບ້ານໄດ້ຮູ້ນຳຕື່ມອີກ. ຄືວ່າລັດວິສາຫະກິດການບິນລາວຂອງພວກເຮົານີ້ ໄດ້ມີການຕົ້ນກຳເນີດເກີດຂຶ້ນມາແມ່ນພາຍຫຼັງທີ່ປະເທດຊາດນີ້ໄດ້ຮັບການປົດປ່ອຍ ພາກລັດຂອງພວກເຮົາກໍແມ່ນໄດ້ຕົກລົງໃຫ້ດຳເນີນທຸລະກິດການຂົນສົ່ງທາງອາກາດນີ້. ໂດຍໃນເບື້ອງຕົ້ນນີ້ລະແມ່ນໂຮມເອົາກົມການບິນພົນລະເຮືອນ ແລະ ການບິນລາວນີ້ເຂົ້າຢູ່ໃນອົງການຈັດຕັ້ງດຽວກັນ, ຊຶ່ງເວລານັ້ນຢູ່ພາຍໃຕ້ການຄຸ້ມຄອງຂອງກະຊວງປ້ອງກັນປະເທດນະ. ແລ້ວເມື່ອມາເຖິງປີ 1989 ເພື່ອວ່າເຮັດໃຫ້ສອດຄ່ອງກັນກັບການຄຸ້ມຄອງໃໝ່ ແລະ ກໍສອດຄ່ອງກັນກັບລະບຽບການຂອງສາກົນນີ້ເນາະ ແລະ ກໍເພື່ອຫັນຈາກການຄຸ້ມຄອງບໍລິຫານນີ້ມາເປັນການໄລ່ລຽງທຸລະກິດນີ້ ຮອດວັນທີ 18 ເດືອນມີນາ ປີ 1989 ກະຊວງປ້ອງກັນປະເທດກໍໂອນກົມການບິນ ແລະ ກໍການບິນລາວນີ້ ມາຂຶ້ນຢູ່ກັບກະຊວງຄົມມະນາຄົມຂົນສົ່ງ ໄປສະນີ ແລະ ກໍ່ສ້າງ ຊຶ່ງປັດຈຸບັນນີ້ແມ່ນກະຊວງໂຍທາທິການ ແລະ ຂົນສົ່ງ. ແລະ ມາຮອດວັນທີ 23 ເດືອນພຶດສະພາ ປີ 1989 ໄດ້ມີຂໍ້ຕົກລົງເຮັດໃຫ້ການບິນລາວນີ້ແຍກອອກຈາກກົມການບິນພົນລະເຮືອນແລ້ວ ມາເຂົ້າເປັນຫົວໜ່ວຍທຸລະກິດໄລ່ລຽງແບບຂາດໂຕຈົນເຖິງປັດຈຸບັນນີ້. ຄືວ່າ ເປີດເປັນຫົວໜ່ວຍທຸລະກິດໃນປີ 1989 ຖືກຕ້ອງ. ລວມອາຍຸໄດ້ໃນຕອນນີ້ກໍຄືວ່າເປັນ 22 ປີແລ້ວ. ພວກເຮົາກໍສະເຫຼີມສະຫຼອງກັນເມື່ອປີທີ່ຜ່ານມານີ້ຄົບຮອບ 20 ປີຂອງການສ້າງຕັ້ງ. ເຈົ້າ. ສຳລັບທາງດ້ານທຸລະກິດກໍຄິດວ່າຍັງຈະເປັນນ້ອງໃໝ່ສຳລັບການບິນຢູ່. ເຈົ້າ ແຕ່ຮູ້ສຶກວ່າຄຸນນະພາບນີ້ບໍ່ເປັນນ້ອງໃໝ່ເລີຍ ຮັບປະກັນໄດ້. ຄົນນີ້ກໍຮູ້ຈັກກັນດີເນາະ ກັບສາຍການບິນລາວ. ແລ້ວກໍຂໍອະນຸຍາດຕໍ່ກັບຄຳຖາມທີສອງເລີຍກັນລະກັນເນາະ. ສຳລັບສະພາບການໂດຍລວມຂອງການບິນລາວ ໝາຍເຖິງວ່າການບໍລິການທີ່ດີຕໍ່ກັບບັນດາແຂກ ຫຼືວ່າຜູ້ໂດຍສານທັງພາຍໃນ ແລະ ກໍຕ່າງປະເທດເນາະ ທີ່ວ່າມາໃຊ້ບໍລິການນີ້ມີອັນໃດແດ່? ເຈົ້າ ກໍຕໍ່ຄຳຖາມທີສອງນີ້ ຂ້າພະເຈົ້າກໍຂໍອະນຸຍາດຊີ້ແຈງເປັນຫຍໍ້ໆເນາະ ວ່າປັດຈຸບັນນີ້ການບິນລາວຂອງພວກເຮົານີ້ ໂດຍໄດ້ຮັບການສະໜັບສະໜູນ ແລະ ກະການເອົາໃຈໃສ່ຂອງລັດຖະບານ ກໍຄືພັກຂອງພວກເຮົານີ້ ລະແມ່ນອະນຸຍາດໃຫ້ພວກເຮົານີ້ເພີ່ມພາຫະນະ ເພື່ອເຮັດແນວໃດໃຫ້ປັບປຸງການຂົນສົ່ງທາງອາກາດນີ້ໃຫ້ທັນສະໄໝ ແລະ ສ້າງຄວາມເຊື່ອໝັ້ນໃຫ້ກັນກັບຜູ້ທີ່ຊົມໃຊ້ຂອງພວກເຮົາ. ມາຮອດປັດຈຸບັນນີ້ ພວກເຮົາມີເຮືອບິນນຳກັນນີ້ ມີ ATR ນີ້ເປັນເຮືອບິນລຸ້ນໃໝ່ລ່າສຸດເນາະ ເປັນທີ່ທັນສະໄໝ ສີ່ລຳ ແລ້ວກໍມີເຮືອບິນ MA60 ສີ່ລຳ. ເຈົ້າ. ມາຮອດປັດຈຸບັນນີ້ນີ້ ພວກເຮົາໃຊ້ເຮືອບິນທັງໝົດນີ້ແປດລຳນີ້ ເພື່ອບິນຮັບໃຊ້ແຂກທັງຢູ່ພາຍໃນ ແລະ ຕ່າງປະເທດ ທີ່ມາຢາມ ມາທ່ຽວຊົມຢູ່ບ້ານເຮົາເນາະ. ແລ້ວກໍພ້ອມກັນນັ້ນກໍປັບປຸງເລື່ອງການໄປມາຫາສູ່ຂອງປະຊາຊົນເຮົາລະຫວ່າງແຂວງຕໍ່ແຂວງເນາະ. ຊຶ່ງປັດຈຸບັນນີ້ພວກເຮົາກໍແມ່ນບິນຮັບໃຊ້ເປັນຫຼັກໆນີ້ ທາງພາກເໜືອພວກເຮົາກໍບິນລະຫວ່າງວຽງຈັນໄປຫ້ວຍຊາຍ, ວຽງຈັນຫຼວງນ້ຳທາ, ວຽງຈັນອຸດົມໄຊ, ວຽງຈັນຊຽງຂວາງ ສົມມຸດວ່າແນວນີ້ ແລ້ວກໍວຽງຈັນຫຼວງພະບາງ. ສ່ວນທາງພາກໃຕ້ພວກເຮົາກໍບິນໄປວຽງຈັນສະຫວັນນະເຂດ, ວຽງຈັນປາກເຊເນາະ. ເຈົ້າ. ສຳລັບສາຍຕ່າງປະເທດ ພວກເຮົາມາຮອດປັດຈຸບັນນີ້ ພວກເຮົາກໍບິນຢູ່ໃນປະເທດຂອງອ້ອມຂ້າງນີ້ ເຈົ້າ ກໍຄືມີບິນໄປຫວຽດນາມແດ່ເນາະ ໄປຮ່າໂນ້ຍ ໄປໂຮຈິມິນຊິຕີ. ໄປກຳປູເຈຍກໍມີໄປສຽມຣຽບ ເຈົ້າ ເນາະ ໄປປະເທດໄທກໍມີບາງກອກ ແລ້ວກໍຊຽງໃໝ່ ໄປທາງ ສປ ຈີນ ກໍມີໄປຄຸນໝິງ ແລ້ວກໍໄປສິບສອງພັນນາ. ຈະເປັນບັນດາປະເທດອ້ອມຂ້າງ. ແມ່ນແຫຼະ ເຈົ້າ. ແລະ ຫຼັງຈາກນັ້ນມາ ພວກເຮົາກໍໄດ້ຮັບການສະໜັບສະໜູນຈາກລັດຖະບານອີກ ເພື່ອຮອງຮັບເຮັດແນວໃດຕໍ່ກັບການຂະຫຍາຍຕົວຂອງການອຸດສາຫະກຳການບິນ ຫຼື ການຂົນສົ່ງທາງອາກາດນີ້ ລັດຖະບານເຮົາກໍມີຂໍ້ຕົກລົງເຫັນດີໃຫ້ການບິນລາວນີ້ນຳເຂົ້າເຮືອບິນແອບັສ 320 ເຈົ້າ ຊຶ່ງພວກທ່ານກໍຄືຈະໄດ້ຮູ້ນຳກັນແລ້ວວ່າ ມື້ວັນທີ 5 ທີ່ຜ່ານມານີ້ ເຮືອບິນແອບັສລຳທຳອິດກໍໄດ້ເດີນທາງມາເຖິງນະຄອນຫຼວງວຽງຈັນ ເຈົ້າ ແລະ ພວກເຮົາກໍໄດ້ນຳໃຊ້ເຂົ້າບິນໄປ ເບື້ອງຕົ້ນນີ້ກໍແມ່ນໄປສາຍຕ່າງປະເທດເນາະ ເຮົາຈະເນັ້ນສາຍຕ່າງປະເທດເປັນຫຼັກ ເຈົ້າ ແລ້ວກໍອັນທີສອງມາ ພວກເຮົາກໍໄດ້ຍັງບິນຫຼວງພະບາງອີກ ເຮົາກໍໄດ້ບິນ ແລ້ວກໍບິນໄປທາງປາກເຊກໍບິນຄືກັນ ຊຶ່ງກໍໄດ້ມີການຕອບຮັບທີ່ດີ ເຈົ້າ ກໍຄິດວ່າເພິ່ນຜູ້ທີ່ໄດ້ນຳໃຊ້ແລ້ວກໍຄົງຈະພໍໃຈຕໍ່ການບໍລິການຂອງພວກເຮົາ. ເຈົ້າ ແລ້ວຢາກຈະຂໍຖາມສະບາຍດີພີ່ນ້ອງຊາວລາວທີ່ຢູ່ໃນຕ່າງແດນເນາະ ໂດຍສະເພາະຊາວລາວໃນອາເມລິການີ້ໄດ້ຮັບຊົມລາຍການລາວສະຕາ ແລ້ວກະຝາກບອກວ່າທຳລາຍການໄດ້ດີຫຼາຍ ແລ້ວກະມື້ນີ້ຢາກຈະຂໍແນະນຳການບິນລາວໃຫ້ທາງປະຊາຄົມລາວຢູ່ອາເມລິກາໄດ້ຊາບເຖິງລາຍລະອຽດໜ້ອຍໜຶ່ງວ່າຄວາມເປັນມາຂອງການບິນລາວໄດ້ເລີ່ມຕົ້ນຈັ່ງໃດ. ກະ For those of you in America, so good morning from Vientiane, and I am actually with the Lao Star. So we are here talking about the history brief of the Lao Airlines. So established mainly for the government purpose, and since 1989, so we have incorporated into for public use, and we mainly serve domestic, northern, southern, and the members of ASEAN countries such as Cambodia, Vietnam, China, and Thailand. And recently, actually, I'm just joining the Lao Airlines. I've been here about 2 weeks now, and so it's an honor and delighted to be part of the growing of the Lao industry, particularly in airlines. And I felt strongly that, you know, as a national carrier, we need to be step ourselves into national level, so we provide more service to, you know, on top of the domestic route, we will have international. And with the new Airbus that we are having about two A320, and the second one will be arriving, like, early next month. And the first trip, which I will be talking about, is the tour. We have a special tour, started from today until the end of the year. So, Vientiane, Singapore for 3 nights and 4 days. And I think we'll talk about on next segment. So, as of now, so I'm very glad to be here ແລະກໍຍິນດີທີ່ວ່າໄດ້ມາຮ່ວມ ເຈົ້າ ກັບລາຍການ ໂດຍສະເພາະພວກນ້ອງໆທີ່ໜ້າຮັກຢູ່ລາວສະຕາທີ່ວຽງຈັນ ແລະກະຫຼາຍໆທ່ານຢູ່ອາເມລິກາທີ່ຄົງຈະໄດ້ມີໂອກາດຕິດຕໍ່ເຂົ້າມາຫາທາງລາຍການ ແລະກະມີຫຍັງໄດ້ປຶກສາ ແລະກະນອກຈາກນັ້ນ ການບິນລາວນີ້ຈະເປັນການເຊື່ອມໂຍງລະຫວ່າງຕ່າງປະເທດເຂົ້າມາ ເພາະດຽວນີ້ກຳລັງເປີດກວ້າງໄປຮອດຫຼາຍໆບ່ອນ ແມ່ນລະ ໂດຍສະເພາະສິງກະໂປ ຖ້າທ່ານໃດທີ່ວ່າຢາກຜ່ານໃນຊ່ວງນີ້ເນາະ ເມືອງໄທກໍມີການນ້ຳຖ້ວມເນຍ ຢາກຈະຜ່ານມາເລີຍທາງພີ້ກໍສາມາດເຮັດໄດ້ ແມ່ນລະ. ເຈົ້າ ແມ່ນແລ້ວເນາະ ກໍຄືວ່າຈະມີການເອີ້ນວ່າບໍລິການໃນຫຼາກຫຼາຍຢ່າງທີ່ວ່າເພີ່ມຂຶ້ນນັ້ນເອງເນາະ ຫຼືວ່າຈະເປັນບັນດາພໍ່ແມ່ພີ່ນ້ອງທີ່ວ່າອາດຈະເປັນຢູ່ທາງຕ່າງປະເທດແບບຊີ້ ອາດຈະໄດ້ມີໂອກາດໄດ້ໃຊ້ບໍລິການດັ່ງກ່າວນີ້ເນາະ ກໍຄືວ່ານີ້ກໍຄືວ່າເອົາເປັນວ່າຕອນນີ້ເຮົາໄປພັກກັນກ່ອນເນາະ ດຽວໃນງານໜ້າພວກເຮົາຈະມີກ່ຽວກັບສອບຖາມຢ່າງເຈາະເລິກເລີຍເນາະ ກ່ຽວກັບເລື່ອງຂອງ Airbus ນັ້ນເອງ A320 ນີ້ວ່າຈະມີຈຸດພິເສດແຕກຕ່າງກັນກັບເຮືອບິນລຳອື່ນໆນີ້ແນວໃດແດ່ ເອົາເປັນວ່າຕອນນີ້ເຮົາໄປພັກກັນກ່ອນ. ກັບເຂົ້າມາສູ່ໄລຍະນີ້ເນາະ ທາງລາຍການຂອງພວກເຮົາກໍຍັງໄດ້ຢູ່ຮ່ວມກັນກັບແຂກຮັບເຊີນພິເສດຂອງພວກເຮົາໃນມື້ນີ້ນັ້ນເອງ ນັ້ນກໍຄືທ່ານແສງປະເສີດ ພ້ອມດ້ວຍທ່ານນາງວັນນະສອນນັ້ນເອງເນາະ. ສຳລັບຕອນນີ້ພວກເຮົາຈະມາເຈາະເລິກກ່ຽວກັບເລື່ອງຂອງເຮືອບິນເນາະ ກໍຄືວ່າມາໃໝ່ນັ້ນເອງເນາະ ທີ່ວ່າຫາກໍເຂົ້າມາທີ່ປະເທດລາວຂອງພວກເຮົານີ້ ເຊິ່ງວ່າມີການນຳເຂົ້າໂດຍລັດວິສາຫະກິດການບິນລາວນັ້ນເອງເນາະ ກໍຄືວ່າເປັນເຮືອບິນ Airbus A320 ນັ້ນເອງ. ໃນຕອນນີ້ພວກເຮົາກໍຢາກຈະຮູ້ເນາະ ຄືວ່າໄດ້ມີການນຳເຂົ້າມານີ້ກໍຄືວ່າເປັນຈຳນວນຈັກລຳນຳກັນ ແລ້ວກໍໃນຕອນນີ້ຮອດທາງປະເທດລາວຂອງເຮົານີ້ທັງໝົດແລ້ວຫຼືຍັງ? ເຈົ້າ. ເຈົ້າ ຂໍຂອບໃຈອີກເທື່ອໜຶ່ງເນາະ ທີ່ໄດ້ໃຫ້ໂອກາດພວກເຮົາໄດ້ມາອະທິບາຍຕື່ມອີກກ່ຽວກັນກັບບັນຫາ. ແຕ່ວ່າຂ້າພະເຈົ້າຈະຂໍຍ້ອນຄືນໜ້ອຍໜຶ່ງກ່ອນຕອນພັກເມື່ອກີ້ນີ້ເນາະ ກ່ຽວກັນກັບການບໍລິການຜູ້ໂດຍສານຂອງພວກເຮົາ ເພື່ອສ້າງຄວາມສະດວກໃຫ້ແກ່ການໄປມາ ຫຼື ການເດີນທາງຂອງແຂກ ຫຼືວ່າຜູ້ໂດຍສານນັ້ນ ພວກເຮົາຍັງມີຕົວແທນ ເຈົ້າ ຊ່ວຍເປັນຜູ້ຂາຍປີ້ພວກເຮົາ ທັງຢູ່ໃນປະເທດ ແລະກໍຢູ່ຕ່າງປະເທດ. ພວກເຮົາຢູ່ໃນທົ່ວໂລກນີ້ ພວກເຮົາມີເຄືອຂ່າຍການຂາຍຂອງພວກເຮົາຫຼາຍສົມຄວນ. ເຈົ້າ ເຈົ້າ ກໍສາມາດສັ່ງຈອງໄດ້ ຈາກຕ່າງປະເທດກໍສາມາດສັ່ງຈອງໄດ້. ເຈົ້າ ຖືກຕ້ອງ ຖືກຕ້ອງ. ຈັ່ງຊັ້ນນີ້ ຖ້າທ່ານໃດສົນໃຈນະ ຢາກເຂົ້າໄປເບິ່ງຢູ່ໃນເວັບໄຊຂອງພວກເຮົາກໍໄດ້ເນາະ. ເຈົ້າ ຢູ່ໃນເວັບໄຊນີ້ກໍຈະຂໍເນັ້ນໜ້ອຍໜຶ່ງວ່າ ເວັບໄຊຂອງພວກເຮົາຈະເປັນ laosairlines.com ເຈົ້າ ບໍ່ແມ່ນ laosairline.com. ຈັ່ງຊັ້ນຈະສ້າງຄວາມສັບສົນໃຫ້ແກ່ ເຈົ້າ ຜູ້ທີ່ເຂົ້າໄປ ແລ້ວຈັ່ງໄດ້ວ່າ ເອີຍ ເຮົາເຂົ້າໄປຫາເວັບໄຊຂອງການບິນລາວ ແລ້ວເປັນຫຍັງຈຶ່ງເຂົ້າບໍ່ໄດ້ ບໍ່ມີຂໍ້ມູນ ມີຫຍັງຫັ້ນນະ. ເຊິ່ງວ່າທີ່ຖືກຕ້ອງແທ້ໆ ແລ້ວແມ່ນຕ້ອງແມ່ນ laosairlines.com ເປັນຄຳດຽວເລີຍເຈົ້າ ລາວ ແລ້ວບໍ່ໄດ້ຕໍ່ ບໍ່ໄດ້ຂີດໃສ່ໝົດເຈົ້າ. ດຽວນີ້ມັນມີຫຼາຍພາກສ່ວນທີ່ເອົາຊື່ຂອງພວກເຮົານີ້ໄປໃສ່ເຈົ້າ. ແມ່ນ ແມ່ນແຫຼະ ສ້າງຄວາມສັບສົນ ແລ້ວກໍສ້າງຄວາມບໍ່ເຂົ້າໃຈໃຫ້ແກ່ລູກຄ້າເນາະ. ເຈົ້າ. ເຈົ້າ ສຳລັບເວັບໄຊນີ້ແມ່ນເຮົາຈະຂຶ້ນໃຫ້ໜ້າຈໍໃນໄລຍະທ້າຍໆຂອງ ເຈົ້າ ໄລຍະນີ້ຂຶ້ນຕື່ມອີກເທື່ອໜຶ່ງເນາະ. ເຈົ້າ ເຈົ້າ ຕອນນີ້ໃຫ້ຕໍ່ ເຈົ້າ ກັບຄຳ ຕອນນີ້ຕໍ່ຄຳຖາມທີ່ເພິ່ນຖາມມາເມື່ອກີ້ເນາະ ພວກເຮົາກໍເປັນຄົນລາວທີ່ວ່າພູມໃຈທີ່ວ່າໄດ້ມີການປ່ຽນແປງໃໝ່ຄືແນວນີ້ເນາະ. ເຈົ້າ ເຊິ່ງວ່າມັນເປັນການກ້າວກະໂດດຂັ້ນແບບໜຶ່ງ ຈາກເຮືອບິນໃບພັດແລ້ວເຂົ້າມາສູ່ເຮືອບິນໄອພົ່ນ ເຈົ້າ ເນາະ ມັນເປັນໃບໜ້າໃໝ່ໃຫ້ແກ່ປະເທດເຮົາ ກໍຄືສັງຄົມເຮົາ ແລ້ວກໍທຸກຄົນກໍຄົງຈະ ໃນນາມທີ່ວ່າເປັນຄົນລາວ ກໍຕ້ອງສະແດງຄວາມເອກອ້າງ ຄວາມພູມໃຈໂຕນີ້. ເຈົ້າ ແລ້ວເຮືອບິນແອບັສຂອງພວກເຮົານີ້ມີນຳກັນສອງລຳ ພວກເຮົາສັ່ງຊື້ ເຈົ້າ ແລ້ວມາຮອດເມືອງລາວນີ້ມາແລ້ວລຳທີໜຶ່ງ ຄືວັນທີ 5 ເຈົ້າ ເດືອນ 11 ທີ່ຜ່ານມານີ້. ເຈົ້າ ກໍໄດ້ຕາມພາບໃນປັດຈຸບັນນີ້ເລີຍ ແມ່ນແລ້ວ ເປັນພາບຂອງວັນທີທຳອິດທີ່ວ່າໄດ້ມາຮອດ. ເຈົ້າ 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 ແລ້ວກໍພິທີມອບຮັບເພິ່ນກໍໄດ້ຈັດຂຶ້ນໃນມື້ວັນທີ 8 ທີ່ຜ່ານມານີ້ນະ. ແລ້ວກໍ A320 ລຳນີ້ຈະແຕກຕ່າງຈາກແອບັສ ຊຶ່ງເປັນດິຈິຕອລໂດຍທົ່ວໄປ ເນື່ອງຈາກວ່າແອບັສທີ່ເປັນ ໂດຍສະເພາະ 320 ນີ້ຄ່ອນຂ້າງນິຍົມໃນທົ່ວໂລກ ເປັນງ່າຍລະຫວ່າງເສັ້ນທາງທີ່ໃກ້ໆກັນ ແຕ່ວ່າແອບັສຂອງເຮົາພິເສດ ເນື່ອງຈາກວ່າເປັນການໄດ້ສັ່ງຈອງພິເສດ ໂດຍສະເພາະແອບັສທົ່ວໄປນີ້ຈະມີໜ້າຈໍມໍນິເຕີທີວີຈະຢູ່ໃນກາງ ແຕ່ວ່າຂອງເຮົານີ້ພິເສດ ຈະມີທຸກໆບ່ອນນັ່ງຈະມີມໍນິເຕີຂອງສ່ວນຕົວເລີຍ ເປັນແປວ່າ complete entertainment in actually in this lines. ເຈົ້າ ຖືວ່າສະດວກສະບາຍ. ແມ່ນແລ້ວ ແບບພິເສດ ພິເສດຫຼາຍ. ເຈົ້າ ແມ່ນລະ ແລ້ວກໍໄດ້ຍິນວ່າເມື່ອກີ້ວ່າມາຮອດລຳໜຶ່ງແລ້ວ ແລະ ເຈົ້າ ອີກລຳໜຶ່ງເດເນາະ ອີກດົນປານໃດເນາະ ຖືກຕ້ອງ ທີ່ເຂົາຈະມາຮອດ? ເຈົ້າ ລຳທີສອງນີ້ກໍກຽມທີ່ຈະມາອອກເດີນທາງມາສູ່ລາວເຮົາແລ້ວ ຊຶ່ງຄາດການວ່າວັນທີ 3 ເດືອນທັນວານີ້ ເຮືອບິນລຳດັ່ງກ່າວຈະມາຮອດ ເຈົ້າ ວຽງຈັນນີ້ເຈົ້າ. ໝາຍຄວາມວ່າໄວໆນີ້ ແມ່ນລະ ເດືອນໜ້ານີ້. ແລ້ວກໍແຜນຂອງເຮົາກໍໄດ້ກຽມຮອງຮັບໄວ້ວ່າ ຫຼັງຈາກເຮືອບິນມາແລ້ວ ພວກເຮົາກໍຕ້ອງນຳໃຊ້ເພື່ອບິນໄປ. ເຈົ້າ ແມ່ນແລ້ວເນາະ ກ່ຽວເຂົ້າມາສູ່ໃນຄຳຖາມຕົວນີ້ເລີຍເນາະ ກໍຄືຢາກຈະຮູ້ເນາະ ກໍຄືວ່າຫຼັງຈາກທີ່ວ່າໄດ້ມີການນຳເຂົ້າມາແລ້ວເນາະ ຄືເປັນແອບັສ A320 ນີ້ກໍຄືວ່າຈຳນວນສອງລຳນຳກັນເນາະ ແມ່ນແລ້ວ ກໍຢາກຈະຮູ້ກັນເນາະວ່າ ບໍ່ວ່າຈະເປັນທາງດ້ານການ ເອີ້ນວ່າສ້າງເງື່ອນໄຂຫຍັງເປັນພິເສດບໍ່ໃຫ້ແກ່ທຸລະກິດຂອງເຮົາ ຫຼືວ່າຈະເປັນທາງລັດວິສາຫະກິດການບິນລາວ ຫຼືວ່າເປັນການຕອບສະໜອງຕ່າງໆນີ້ ເພື່ອວ່າຈະເປັນການເອີ້ນວ່າຕອບສະໜອງໃຫ້ແກ່ຄວາມຮຽກຮ້ອງຕ້ອງການຂອງພໍ່ແມ່ພີ່ນ້ອງປະຊາຊົນນີ້ໄດ້ຫຼາຍຂຶ້ນກວ່າເກົ່າສ່ຳໃດເນາະ? ເຈົ້າ ຕົວນີ້ກໍມັນເປັນເສັ້ນທາງໜຶ່ງທີ່ວ່າເຮັດໃຫ້ພວກເຮົານີ້ຕ້ອງໄດ້ຂະຫຍາຍ ແລະ ກໍຕ້ອງໄດ້ປັບປຸງຕົວເອງ ເພື່ອເຮັດແນວໃດໃຫ້ມັນສາມາດຮອງຮັບຄວາມຮຽກຮ້ອງຕ້ອງການຂອງການເດີນທາງໃນໄລຍະໃໝ່ນີ້ເນາະ. ເປັນຕົ້ນ ພວກເຮົາຈະນຳໃຊ້ເຮືອບິນຊະນິດດັ່ງກ່າວນີ້ ແມ່ນບິນໄປສາຍຕ່າງປະເທດນີ້ເປັນຫຼັກໆເນາະ ຊຶ່ງວ່າພວກເຮົາມີໃນປັດຈຸບັນນີ້ນີ້ ແລ້ວກໍພ້ອມກັນນີ້ ພວກເຮົາກໍຍັງເນັ້ນໃສ່ວ່າການປະຕິບັດຖ້ຽວບິນບໍ ຫຼືວ່າການບິນຕ່າງໆນີ້ ຖ້າວ່າຜູ້ໃດມີຄວາມສົນໃຈຢາກເໝົາ ພວກເຮົາກໍໄດ້ຈັດໃຫ້ ໝາຍຄວາມວ່າເນາະ ຈັດເໝົາແບບເປັນລຳ. ແມ່ນ ເໝົາເປັນລຳ. ຄືຕົວຢ່າງນີ້ ພວກເຮົາພູມໃຈທີ່ສຸດໃນມື້ສອງສາມມື້ຜ່ານມານີ້ ພວກເຮົາໃນນາມທີ່ວ່າເປັນລັດວິສາຫະກິດການບິນລາວນີ້ ສາມາດຮັບໃຊ້ຜູ້ແທນຂັ້ນສູງຂອງລັດຖະບານເຮົາ ທີ່ເພິ່ນເດີນທາງໄປປະຊຸມຢູ່ຕ່າງປະເທດນະ. ຖືວ່າເປັນ ເຂົາເອີ້ນວ່າ ພໍແຕ່ມາຮອດປຸບເລີຍ ໝາຍຄວາມວ່າຈະເປັນ ເຂົາເອີ້ນວ່າ ເຈົ້າ ຄ້າຍໆເຫັນກັບວ່າເປັນຮອບປະຖົມມະເລີກ ເຈົ້າ ຂອງການເປີດ ເຈົ້າ. ເຈົ້າ ຈັ່ງຊັ້ນນີ້ ແຜນຂອງພວກເຮົາແລ້ວແມ່ນວ່າພວກເຮົາຈະບິນເນາະ ໃນຕໍ່ໜ້ານີ້ຈະບິນໃນເສັ້ນທາງສາຍຕ່າງປະເທດທີ່ພວກເຮົາມີໃນປັດຈຸບັນນີ້ ເຈົ້າ ແລ້ວກະໃນເວລາໃກ້ໆນີ້ ພວກເຮົາກໍຈະເປີດເສັ້ນບິນໃໝ່ໄປສິງກະໂປ ຄືວັນທີ 24 ທີ່ຈະເຖິງນີ້ແຫຼະ ເຈົ້າ ພວກເຮົາຈະເປີດຖ້ຽວປະຖົມມະເລີກ ເຈົ້າ ນະ ແລະ ຄິດວ່າຈະໄດ້ຮັບການສະໜັບສະໜູນ ແລະ ການຕອບຮັບທີ່ດີຈາກຜູ້ທີ່ຊົມໃຊ້ເນາະ. ເຈົ້າ ໝາຍຄວາມວ່າ 24 ເດືອນນີ້ເລີຍບໍເນາະ? ແມ່ນແຫຼະ ວັນທີ 24 ເດືອນນີ້ແຫຼະ. ເປັນຮອບແລກ ແລ້ວຖືວ່າໄດ້ຈັດທົວໄປສິງກະໂປ ຢ່າງທີ່ເອື້ອຍໄດ້ບອກກ່ອນໜ້ານີ້. ຢາກຈະໃຫ້ທ່ານຜູ້ຊົມໄດ້ຊາບເນາະ ເຖິງການບິນລາວທີ່ໄດ້ນຳໃຊ້ແອບັສ 320 ໂດຍສະເພາະອາເມລິການີ້ກໍສາມາດສັ່ງຈອງ ຫຼືວ່າຊື້ປີ້ຈາກລາຍການການບິນອື່ນ ແຕ່ວ່າກໍບອກວ່າຕໍ່ໄປເນີ້ຍ ພໍສັ່ງຈອງຈາກ ເວັບໄຊຂອງເຮົາ laosairlines.com ແລ້ວກໍສາມາດບອກເຂົາເຈົ້າວ່າ ໃຫ້ check through ໝາຍເຖິງວ່າເອົາກະເປົາໄປຮອດເມືອງລາວເລີຍ ກໍມາຮອດພີ້ໂດຍສະດວກ ແລະກໍແນ່ນອນ ຄັ້ງຕໍ່ໄປກໍບໍ່ຕ້ອງເມື່ອຍຫຼາຍແລ້ວ ບໍ່ຕ້ອງຫຼາຍຖ້ຽວ ເພາະວ່າໂດຍສະເພາະຄົນອາເມລິການີ້ກໍຈະຕ້ອງບາງເທື່ອ Los Angeles and then Tokyo, then Tokyo, Bangkok, then Bangkok, Vientiane. So now we are making easier for you. So you're gonna fly directly either from Washington DC, Los Angeles, San Francisco, or Minneapolis, Minnesota, directly to Singapore, then to Vientiane. So follow us, and we'll have a new and improvement, of course, with the Lao smiles and beautiful Lao ladies, and we will welcome you with a heart. So that I know. ເຈົ້າ. And so it's wonderful. ແມ່ນແລ້ວເນາະ ຍິນດີຕ້ອນຮັບເນາະ ຫຼືວ່າຈະເປັນບັນດາທ່ານໃດທີ່ວ່າຢາກຈະສັ່ງຈອງ ອາດຈະເປັນໂຕທ່ານຢູ່ຕ່າງປະເທດເອງເລີຍ ສັ່ງຈອງ ເຮັດໃຫ້ເຂົ້າໄປເວັບໄຊເນາະ laosairlines.com. Right. And then not only that, we all have a representative in America. So we have in Minnesota, we have in California and Texas, and what else? Other Texas, Minnesota, and California. Yeah, in California. So it's like four. And of course, other ASEAN countries like Thailand, we have in Japan and Tokyo and many other places. ເຈົ້າ ເຈົ້າ ເພາະວ່າທ່ານນາງວັນນະສອນເນາະ ເພິ່ນກະອະທິບາຍຕື່ມກ່ຽວກັບໃນດ້ານຂອງພາສາອັງກິດ ສຳລັບພໍ່ແມ່ພີ່ນ້ອງທີ່ວ່າຢູ່ທີ່ຕ່າງປະເທດ ເຂົ້າໃຈງ່າຍຂຶ້ນ ແລະ ນອກຈາກທີ່ວ່າເຮົາຈະຮູ້ກັນວ່າຢູ່ທາງປະເທດລາວຂອງເຮົາມີເຮືອບິນແອບັສສອງລຳແລ້ວ ນອກຈາກນີ້ແລ້ວຍັງໄດ້ຍິນຂ່າວມາວ່າໄວໆນີ້ເນາະ ຈະໄດ້ມີການຂະຫຍາຍກັບສາຍການບິນໃຫ້ຫຼາຍຂຶ້ນ ບໍ່ວ່າຈະເປັນເລື່ອງຂອງການບິນອອກໄປຕ່າງປະເທດຕ່າງໆ ຢູ່ໃນກຸ່ມອາຊຽນນີ້ ມີປະເທດໃດແດ່? ຖືກຕ້ອງເນາະ ນອກຈາກເຮົາຈະບິນໄປສິງກະໂປແລ້ວ ພວກເຮົາກໍຍັງມີແຜນທີ່ຈະຂະຫຍາຍອອກໄປ ເຊັ່ນວ່າໄປເກົາຫຼີບໍ ຫຼືວ່າໄປຍີ່ປຸ່ນ ແຕ່ວ່າໂຕນີ້ກໍຕ້ອງໄດ້ລໍຖ້າອີກໜ້ອຍໜຶ່ງ ເພື່ອວ່າພວກເຮົາກໍຕ້ອງໄດ້ສຶກສາກັນຄັກແນ່ເນາະ ແຕ່ວ່າເບື້ອງຕົ້ນແນ່ໆນີ້ ພວກເຮົາບິນສິງກະໂປ ການບິນໄປສິງກະໂປນີ້ ເພື່ອສ້າງຄວາມສະດວກໃຫ້ກັນກັບຜູ້ທີ່ເດີນທາງມາຈາກປະເທດທີສາມ ສາມາດຕໍ່ເຮືອບິນເຮົາໂດຍທີ່ວ່າບໍ່ຕ້ອງໃຊ້ເວລາຫຼາຍເນາະ ເພາະວ່າພວກເຮົາກໍໄດ້ສຶກສາການຕະຫຼາດຂອງພວກເຮົາວ່າ ຖ້ຽວບິນທີ່ພວກເຮົາຈັດໄປໃນທຸກມື້ນີ້ນະ ບິນໄປສິງກະໂປນີ້ ເພື່ອໄປຮອງຮັບເອົາຜູ້ໂດຍສານທີ່ມັນບິນມາແຕ່ຕ່າງປະເທດ ຊຶ່ງມາລົງຢູ່ສິງກະໂປນັ້ນ ແລ້ວໄປໃຊ້ເວລາຕໍ່ເຮືອບິນມາລາວເຮົານີ້ ໃຫ້ສັ້ນລົງທີ່ສຸດ. ແມ່ນ ແລ້ວໂດຍສະເພາະສາຍການບິນ ຜູ້ໂດຍສານທີ່ວ່າເດີນທາງມາຈາກອາເມລິກາ ກວ່າຈະມາຮອດເມືອງລາວ ໂອ້ ເມື່ອຍຫຼາຍ ເພາະວ່າມາຮອດຍີ່ປຸ່ນນີ້ກໍຖ້ຽວໜຶ່ງແລ້ວ ບາງເທື່ອກໍຕ້ອງລໍຖ້າອີກປະມານ 4-5 ຊົ່ວໂມງ ກໍຮອດຍີ່ປຸ່ນມາຮອດກຸງເທບ ວັນນີ້ມາຮອດຕອນກາງຄືນ ໄຟເຮົາກໍບໍ່ມີອີກ ຕ້ອງນອນກາງຄືນອີກເທື່ອໜຶ່ງ ແຕ່ວ່າມາຮອດລາວນີ້ແບບວ່າ ໂອ້ ງາມຫຼາຍເລີຍ ສະໝົກສະໝົນຂະໜາດ ແມ່ນ ແມ່ນ ເພາະວ່າຕ້ອງ ເຂົາເອີ້ນວ່າໃຊ້ເວລາດົນນານ ແຕ່ວ່າໃນໂຕນີ້ກໍຄືວ່າສະດວກສະບາຍຂຶ້ນ ກະທັດຮັດ ແລ້ວກໍໃຊ້ເວລາ ໂດຍສະເພາະແມ່ນອາດຈະເປັນບັນດານັກທຸລະກິດເນາະ ທີ່ວ່າຕ້ອງການ ເຂົາເອີ້ນວ່າເຮັດວຽກໄດ້ຢ່າງວ່ອງໄວທ່ວງທັນຕ່າງໆແບບນີ້ ໝາຍຄວາມວ່າຕອບສະໜອງໄດ້ດ່ວນ ແລ້ວກໍຂ່າວພິເສດອີກເນາະ ໂດຍສະເພາະມີສາຍການບິນໃຫຍ່ລະດັບ Qantas ເຂົາເຈົ້າກໍໃຫ້ຄວາມສົນໃຈ ຕິດຕໍ່ທາງເຮົາເຂົ້າມາ ເພື່ອຈະໄດ້ປະສານງານ ແລະ ເຮັດວຽກຮ່ວມກັນກັບສາຍການບິນລາວ ເຊິ່ງເປັນການພາກພູມໃຈອີກໜຶ່ງ ແລະກໍຕ້ອງການຕິດຕໍ່ກັບຫຼາຍໆສາຍການບິນໃຫຍ່ໃນອະນາຄົດຕໍ່ໄປແນ່ນອນ. ແລ້ວພວກເຮົາບິນໄປຈັ່ງຊີ້ນີ້ ເພື່ອວ່າເຊື່ອມຕໍ່ ສາມາດເຊື່ອມກັນກັບສາຍການບິນຫຼັກໆທີ່ບິນເຂົ້າມາເນາະ ເພື່ອວ່າເຮັດໃຫ້ການຂົນສົ່ງ ເພື່ອໃຫ້ມັນສະດວກກັນກັບຜູ້ໂດຍສານ. ເຈົ້າ ເປັນແບບນີ້ແຫຼະເຈົ້າ. ຂໍ້ມູນດີໆເນາະ ກ່ຽວກັບສາຍການບິນລາວນັ້ນເອງ ແລະ ໃນຕອນທ້າຍນີ້ເນາະ ຢາກຈະໃຫ້ທັງສອງທ່ານມີຫຍັງທີ່ວ່າຢາກຈະຝາກຕື່ມເຖິງບັນດາພໍ່ແມ່ພີ່ນ້ອງ ຫຼືວ່າທ່ານຜູ້ຊົມໃນໄລຍະນີ້ນະ? ເຈົ້າ ເວົ້າເຖິງ ອາດຈະເປັນເວົ້າເຖິງຄວາມພິເສດຕ່າງໆເນາະ ຂອງທາງ Airbus ໃນລຳນີ້ ວ່າທ່ານໃດທີ່ວ່າໃຊ້ບໍລິການແລ້ວ ອາດຈະເປັນການເອີ້ນວ່າໄດ້ຮັບຄວາມພິເສດແຕກຕ່າງຫຍັງກ່ຽວກັບເຮືອບິນລຳອື່ນບໍ່ ຫຼືວ່າຖ້ຽວບິນຕ່າງໆ. ເຈົ້າ ກໍຂໍຝາກໄວ້ທາງພໍ່ແມ່ພີ່ນ້ອງເຮົານະ ກໍທາງຜູ້ທີ່ຊົມໃຊ້ເລື່ອງການເດີນທາງທາງອາກາດນີ້ເນາະ ກໍຄືນັກທຸລະກິດນີ້ຫຍັງນີ້ ຖ້າວ່າທ່ານມີໂອກາດໄດ້ນັ່ງເຮືອບິນເຮົາເທື່ອນີ້ ກໍຂໍໃຫ້ສົມທຽບເບິ່ງວ່າ ຜ່ານມາທ່ານເດີນທາງມາ ມັນມີຄວາມຮູ້ສຶກເປັນແນວໃດ. ແຕ່ພວກເຮົາຂໍຢັ້ງຢືນວ່າ ກໍຄືໄດ້ເວົ້າມານັ້ນແຫຼະ ວ່າການຕົບແຕ່ງຢູ່ທາງໃນນີ້ຈະແປກຈາກກັນກັບເຮືອບິນລຳອື່ນໆ ຂອງຊະນິດເຮືອບິນນີ້ເນາະ ແລ້ວກໍມີຄວາມພຽບພ້ອມກ່ຽວກັນກັບເລື່ອງສ້າງຄວາມສະດວກສະບາຍໃຫ້ກັບທ່ານ. ທ່ານນັ່ງຢູ່ໃນເຮືອບິນ ທ່ານສາມາດຫຼິ້ນເກມໄດ້ ທ່ານສາມາດເບິ່ງວິດີໂອໄດ້ ໂດຍທີ່ວ່າບໍ່ໄປລົບກວນຂອງຜູ້ອື່ນ ແລ້ວກໍບໍ່ມີຂອງລວມເນາະ ມີສະເພາະຂອງທ່ານເລີຍນະ. ນອກຈາກນັ້ນກໍຍັງຊິມີເລື່ອງການບໍລິການອື່ນໆເຂົ້າມາອີກເນາະ ໃນພວກເຮົາກຳລັງກະກຽມຢູ່ໃນເວລານີ້ນີ້ນະ. ແລ້ວກໍກ່ອນຈະສຸດນີ້ ກໍຂ້າພະເຈົ້າກໍຂໍຮຽກຮ້ອງມາເນາະ ໃນນາມທີ່ວ່າເປັນຄົນລາວດ້ວຍກັນ ກໍຂໍໃຫ້ມາຊົມໃຊ້ການບິນລາວແດ່ເນາະ ສະໜັບສະໜູນໃຫ້ໄດ້ຊ່ວຍສ້າງເສດຖະກິດຂອງພວກເຮົານີ້ໃຫ້ຈະເລີນເຕີບໂຕ ແລ້ວກໍເຮັດໃຫ້ການບິນລາວນີ້ໄດ້ຂະຫຍາຍໂຕຂຶ້ນໄປເລື້ອຍໆ ໄດ້ຮັບໃຊ້ໃນຕະຫຼາດ ໄດ້ຮັບຫາງສຽງຄ່ອນຂ້າງດີ ຫຼັງຈາກທີ່ໄດ້ມີການເປີດຮັບເຮືອບິນ ຮືອບິນ Airbus 320 ທີ່ນະຄອນຫຼວງວຽງຈັນ ກໍເອົາລົງໄປໃນ Facebook ກໍມີຫຼາຍໆຄຳທີ່ວ່າເຂົາເຈົ້າສະເໜີເຂົ້າມາ ກໍມີຄອມເມັນຕ່າງໆ ກໍບອກວ່າ ອັນນີ້ກໍຢາກຈະບອກວ່າ Proud Lao, use Lao Airlines. ແລ້ວກໍ another slogan that we have is "You safe with us." So I'm very proud and honored to represent the Lao Airlines, and then love Lao, use Lao Airlines. Thank you very much, and ຂອບໃຈນ້ອງໆອີກຄັ້ງໜຶ່ງທີ່ວ່າໃຫ້ທາງການບິນລາວໄດ້ມາຮ່ວມສົນທະນາ ລົມກັນກ່ຽວກັບລາຍລະອຽດຂອງການບິນລາວເພີ່ມຕື່ມ. ເຈົ້າ ແລ້ວກໍຢ່າລືມກັນແລ້ວກັນ ດັ່ງທີ່ຄຳຂວັນເມື່ອກີ້ເພິ່ນກໍໄດ້ເວົ້າກັນໄປແລ້ວ ນັ້ນກໍຄືອົບອຸ່ນປອດໄພໄປກັບການບິນລາວ. ແນ່ນອນ ສຳລັບມື້ນີ້ພວກເຮົາທາງລາຍການຂອງເຮົາກໍໄດ້ມີເປັນຂອງຂວັນພິເສດມອບໃຫ້ແກ່ທັງສອງທ່ານນັ້ນເອງເນາະ ເພື່ອວ່າເປັນກຳລັງໃຈມອບໃຫ້ແກ່ບັນດາທ່ານເນາະ. ສຳລັບຕອນນີ້ກໍຄືເປັນດອກໄມ້. ຂອບໃຈຫຼາຍໆ ຂອບໃຈ ຂອບໃຈ ຂອບໃຈຫຼາຍໆ ຂອບໃຈຫຼາຍໆເນາະ ທີ່ວ່າໄດ້ໃຫ້ຄວາມກະຈ່າງແຈ້ງເນາະ ເຈົ້າ ແກ່ບັນດາເຮົານີ້ໄດ້ຕິດຕາມຮັບຊົມກັນ ຫຼືວ່າເຮົານີ້ໄດ້ຮັບຊາບກັນເພີ່ມເຕີມເນາະ. ຈັ່ງໃດກໍຂໍສະແດງຄວາມຍິນດີນຳອີກຄັ້ງໜຶ່ງ ແລ້ວກໍຂໍໃຫ້ອວຍພອນໃຫ້ທຸລະກິດຂອງບັນດາທ່ານນີ້ ສະເພາະແມ່ນທຸລະກິດຂອງຄົນລາວເຮົາເອງນີ້ແຫຼະເນາະ ກໍຂໍໃຫ້ຈະເລີນຂຶ້ນໄປເລື້ອຍໆກັນເລີຍ ແລ້ວກໍມີການພັດທະນາຂຶ້ນໄປເລື້ອຍໆ. ເຈົ້າ ສຳລັບໃນມື້ນີ້ກໍຕ້ອງຂໍຂອບໃຈອີກຄັ້ງໜຶ່ງ. ເຈົ້າ ຂອບໃຈຫຼາຍໆ ເຈົ້າ ຂອບໃຈຫຼາຍໆ ຂອບໃຈ ຫຼາຍໆ ແລະ ເອົາເປັນວ່າເນາະ ສຳລັບໃນໄລຍະໜ້ານັ້ນ ພວກເຮົາຍັງຈະມີຂໍ້ມູນຕ່າງໆ ກ່ຽວກັບໃນລາຍການຂອງພວກເຮົາ ຫຼືວ່າຈະເປັນທາງດ້ານເຫດການຕ່າງໆເກີດຂຶ້ນນັ້ນເອງເນາະ. ສ່ວນວ່າຈະມີຫຍັງນັ້ນ ຕິດຕາມຊົມໄດ້ໄລຍະໜ້າ.